ຫຼັງຈາກມື້ວານນີ້ເຂົ້າມາແລ້ວບໍ່ພໍ້ເພິ່ນເນາະພີ່ນ້ອງເນາະ ກໍເຫຼືອແຕ່ເຮືອນວ່າງເປົ່າເນາະ. ວາລາກໍເລີຍໂທນັດທາງນາຍບ້ານເນາະ ເພາະວ່ານາເພິ່ນໜ້າຈະຢູ່ໃກ້ກັນ ແລ້ວກະເພິ່ນກໍພານ້ອງບຸນແຍງມາເນາະ. ຮອດນາຍບ້ານກໍມາ. ສະບາຍດີນາຍບ້ານ. ເຈົ້າ ສະບາຍດີເຈົ້າ. ໂອ້ ບໍ່ໄດ້ເຈີກັນດົນເຕີບເນາະ. ເປັນຈັ່ງໃດ ຢູ່ນາ ຢູ່ດີມີແຮງເນາະ? ເຈົ້າ ຢູ່ດີມີແຮງຢູ່. ໂອ້ ໂດຍ ດຳແລ້ວບໍ່ຍາມນີ້ ເປັນແນວໃດ? ຍັງ ຍັງ ຍັງ. ກ້າອ່ອນນະ. ຍັງ ສະແດງວ່າຫາກໍໄດ້ກ້າບາງຝົນຕົກໃໝ່ໆນີ້. ເອີ ແລ້ວເຮັດໄດ້ຕໍ່ບາດນີ້ເນາະ. ອັນນີ້ກໍພາອັນນັ້ນບໍ່ ນ້ອງບຸນ ອັນນີ້ ອີຫຍັງ ນ້ອງບຸດສະດີເນາະ. ເອີ ອັນມາເອົາເງິນເນາະ. ໂດຍ ໂດຍ ໂດຍ. ມາແຕ່ລະມື້ກະບໍ່ພໍ້ເພິ່ນເດ້ ເພິ່ນໄປແຕ່ເຊົ້າເລີຍເນາະ. ໄປແຕ່ເຊົ້າ ແຕ່ 6 ໂມງພຸ້ນ. ຍາມໄຮ່ຍາມນາ ເພິ່ນນີ້ພາກັນໄປຮັບຈ້າງດຳນາບໍ່? ໂດຍ ໂດຍ ໂດຍ. ແຕ່ວ່າໄປຊຸມື້ນີ້ກໍໄປຮັບຈ້າງເຂົາບໍ່ດຽວນີ້? ຮັບຈ້າງ ດຽວນີ້ກໍຍັງຮັບຈ້າງຢູ່. ເອີ ຍັງພາເພິ່ນເມືອນີ້. ເອີ ກໍເຈົ້າກໍພາເພິ່ນມາເນາະ. ໂດຍ. ເອີ ດີແລ້ວ ຖ້າເຂົາຍັງຮູ້ຈັກອັນຮັບຈ້າງອັນເຮັດໄຮ່ເຮັດນາເນາະ ຫຼືວ່າ ໂດຍ ໂດຍ ຮັບຈ້າງເອົາເຂົ້າເນາະ. ເອົາເຂົ້ານັ້ນແຫຼະ. ບ່ອນລະສອບສອງສອບເນາະ ພໍໄດ້ກິນເນາະ. ແລ້ວກະມື້ນີ້ກະທາງຜູ້ໃຫຍ່ເນາະ ຄືທາງແມ່ຕູ້ນົງຫັ້ນແຫຼະ ຄຳບຸນເຮືອງ ພີ່ນ້ອງເອີຍ ເພິ່ນກໍຝາກເງິນມາຫຼາຍມື້ແລ້ວແຫຼະເດີ. ເຈົ້າ. ແຕ່ວ່າເຮົາຕັ້ງແຕ່ທິດໜຶ່ງຫັ້ນແຫຼະ ພາຍຸມັນເຂົ້າ ນ້ຳມັນກໍ ໂອ້ຍ ນ້ຳມັນກໍຫຼາຍ ເນາະ ນ້ຳມັນກໍຫຼາຍແດ່. ຕອນນີ້ກໍອັນນ່າ ບາງເທື່ອມື້ນີ້ກໍຈະວ່າມາອີກ ບໍ່ຈັກຈະວ່າຈັກຊິຂ້າມທັນຫຼືບໍ່. ຕອນນີ້ກໍໄດ້ຝົນຕົກເໜືອເນາະ. ເຈົ້າ. ຖ້າມາກ້ອນໃຫຍ່ເຮົາຂ້າມບໍ່ໄດ້ເດ້ນີ້. ໂດຍ ໂດຍ ຊິໄດ້ ແມ່ນ ໄປຫາແວະນອນແຖວນີ້ແຫຼະ ເຮົາຂ້າມບໍ່ໄດ້ເນາະ ພີ່ນ້ອງເອີຍ. ເຈົ້າ. ກະຝົນຕົກຕະຫຼອດເລີຍໃນຊ່ວງນີ້ເນາະ. ເຈົ້າ. ມື້ນີ້ກະຈົນຊິຄ່ຳ ຕອນນີ້ກໍບ່າຍ 2 ອະເນາະ. ນີ້ກໍແຂ້ງຝົນມາແຕ່ນາພຸ້ນ. ເອີ ມາສວນບຸດສະດີນີ້. ເອີ ເອົາ ສະບາຍດີ ບຸດສະດີເດີ. ທາງແມ່ຕູ້ກັບພໍ່ຕູ້ເພິ່ນກໍເປັນຫ່ວງ ຢ້ານບໍ່ທັນເນາະ. ໂດຍ ໂດຍ. ຢ້ານບໍ່ທັນ ກໍຍັງບໍ່ທັນໄຖຫຸດ. ຍັງບໍ່ທັນໄຖຫຸດ. ໂດຍ. ຖ້າເຮົາໄຖແຫຼະ ບໍ່ຕ້ອງໄຖຫຸດກໍໄດ້ລະຫວາ ຫຼືວ່າໄຖແລ້ວກໍຄາດດຳເລີຍ? ບໍ່ ໄຖກ່ອນ ຢ້ານມັນແຂງຫັ້ນນະ. ໂອ້ ຊິພໍຢູ່ບໍ່ຊະ ເງິນ 2 ລ້ານ? ກະມີແຕ່ວ່າໃຫ້ເພິ່ນອັນນັ້ນເດີ ໃຫ້ແມ່ເຈົ້າເອົາໄປຈ້າງນ້ອງຊາຍ ອັນນັ້ນນະ ຫຼືວ່ານ້າບ່າວເຈົ້າເນາະ. ໂດຍ. ເອີ ໄຖໃຫ້ເດີ. ໂດຍ. ທັງໄຖທັງອັນ ທັງໄຖຫຸດ ທັງໄຖດຳ ທັງອັນນັ້ນ ຢູ່ນຳກັນນີ້ແຫຼະເດີ. ໂດຍ. ຊື້ນ້ຳມັນແດ່ເດີ. ໂດຍ. ເງິນ 2 ລ້ານ ເງິນແມ່ຕູ້ເດີ ຄືເພິ່ນເວົ້າວ່າຊິໃຫ້ຫັ້ນເດີ. ໂດຍ. ກໍໄດ້ເຮັດຕາມສັນຍາແຫຼະເດີ ເພາະວ່າມາຄູ່ມື້ກໍບໍ່ເຫັນຊຸມເຈົ້າ ໄປນາແຕ່ເດິກພຸ້ນ. ໂດຍ. ໂອ້ ອ້າວ ໂອເຄ ພີ່ນ້ອງເອີຍເນາະ ກະສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ກະຍິນດີເຂົ້າສູ່ຊ່ອງຢູທູບ ວາລາສາຍບຸນເນາະ ຄຸນນະທຳຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ທາງວາລາກະໄດ້ເຂົ້າມາເນາະ ຫາບ້ານສາວລີອີກຄັ້ງໜຶ່ງ ຫຼັງຈາກມື້ວານນີ້ເຂົ້າມາແລ້ວບໍ່ພໍ້ເພິ່ນເນາະ ພີ່ນ້ອງເນາະ ກະເຫຼືອແຕ່ເຮືອນວ່າງເປົ່າເນາະ. ວາລາກະເລີຍໂທນັດທາງນາຍບ້ານເນາະ ເພາະວ່ານາເພິ່ນໜ້າຈະຢູ່ໃກ້ກັນ ແລ້ວກະເພິ່ນກະພານ້ອງບຸນແຍງມາເນາະ ເພາະວ່າບຸນແຍງໄປນຳ ໄປດຳນາເນາະ ໄປດຳນາຮັບຈ້າງເອົາເຂົ້າໃກ້ໆກັບເພິ່ນ ເພິ່ນກໍເລີຍພາມາ. ວາລາກໍເລີຍວ່າຊິໄດ້ມອບເງິນມອບຄຳເນາະ ຫຼືວ່າມອບເງິນຫັ້ນແຫຼະ ພີ່ນ້ອງເອີຍ ຄ່ານ້ຳມັນໃຫ້ທາງອັນສາວລີເນາະ ກໍເປັນເງິນຢູ່ 2 ລ້ານ ພີ່ນ້ອງເອີຍເນາະ. ອັນນີ້ກໍເປັນຈຸດປະສົງຂອງທາງອັນແມ່ຕູ້ນົງ ຄຳບຸນເຮືອງ ພໍ່ຕູ້ບຸນຈັນ ຄຳບຸນເຮືອງເນາະ ເພິ່ນກະຊ່ວຍເຫຼືອມາຕະຫຼອດແຫຼະ ພີ່ນ້ອງເນາະ ຊ່ວຍຊື້ຜຸຍໃສ່ນາ ແລ້ວກະຊ່ອຍອັນນ່າ ໃຫ້ເພິ່ນເອົາໄປຮັບ ເອົາໄປຈ້າງຄົນໄຖນາເນາະ ຫຼືວ່າຈ້າງອັນນ່າ ນ້ອງຊາຍເພິ່ນບໍ່ ຫຼືແນວໃດ ຊື້ນ້ຳມັນໃສ່ລົດໄຖ ໃຫ້ທາງອັນລົດໄຖນ້ອງຊາຍເພິ່ນເນາະ. ພຸ້ນນາຍບ້ານກໍມາ. ສະບາຍດີນາຍບ້ານ. ເຈົ້າ ສະບາຍດີເຈົ້າ. ໂອ້ ບໍ່ໄດ້ເຈີກັນດົນເຕີບເນາະ. ເປັນຈັ່ງໃດ ຢູ່ນາ ຢູ່ດີມີແຮງເນາະ? ເຈົ້າ ຢູ່ດີມີແຮງຢູ່. ໂອ້ ໂດຍ ດຳແລ້ວບໍ່ຍາມນີ້ ເປັນແນວໃດ? ຍັງ ຍັງ ຍັງ. ກ້າອ່ອນນະ. ຍັງ ສະແດງວ່າຫາກໍໄດ້ກ້າບາງຝົນຕົກໃໝ່ໆນີ້. ເອີ ແລ້ວເຮັດໄດ້ຕໍ່ບາດນີ້ເນາະ. ອັນນີ້ກໍພາອັນນັ້ນບໍ່ ນ້ອງບຸນ ອັນນີ້ ອີຫຍັງ ນ້ອງບຸດສະດີເນາະ. ເອີ ອັນມາເອົາເງິນເນາະ. ໂດຍ ໂດຍ ໂດຍ. ມາແຕ່ລະມື້ກະບໍ່ພໍ້ເພິ່ນເດ້ ເພິ່ນໄປແຕ່ເຊົ້າເລີຍເນາະ. ໄປແຕ່ເຊົ້າ ແຕ່ 6 ໂມງພຸ້ນ. ຍາມໄຮ່ຍາມນາ ເພິ່ນນີ້ພາກັນໄປຮັບຈ້າງດຳນາບໍ່? ໂດຍ ໂດຍ ໂດຍ. ແຕ່ວ່າໄປຊຸມື້ນີ້ກໍໄປຮັບຈ້າງເຂົາບໍ່ດຽວນີ້? ຮັບຈ້າງ ດຽວນີ້ກໍຍັງຮັບຈ້າງຢູ່. ເອີ ຍັງພາເພິ່ນເມືອນີ້. ເອີ ກໍເຈົ້າກໍພາເພິ່ນມາເນາະ. ໂດຍ. ອໍ ດີແລ້ວ ຖ້າເຂົາຍັງຮູ້ຈັກອັນຮັບຈ້າງອັນເຮັດໄຮ່ເຮັດນາເນາະ ຫຼືວ່າ ໂດຍ ໂດຍ ຮັບຈ້າງເອົາເຂົ້າເນາະ. ເອົາເຂົ້ານັ້ນແຫຼະ. ບ່ອນລະສອບສອງສອບເນາະ ພໍໄດ້ກິນເນາະ. ແລ້ວກະມື້ນີ້ກະທາງຜູ້ໃຫຍ່ເນາະ ຄືທາງແມ່ຕູ້ນົງຫັ້ນແຫຼະ ຄຳບຸນເຮືອງ ພີ່ນ້ອງເອີຍ ເພິ່ນກໍຝາກເງິນມາຫຼາຍມື້ແລ້ວແຫຼະເດີ. ເຈົ້າ. ແຕ່ວ່າເຮົາ ຕັ້ງແຕ່ທິດໜຶ່ງຫັ້ນແຫຼະ ພາຍຸມັນເຂົ້າ ນ້ຳມັນກໍ ໂອ້ຍ ນ້ຳມັນກໍຫຼາຍ. ເນາະ ນ້ຳມັນກໍຫຼາຍແດ່. ຕອນນີ້ກໍອັນນ່າ ບາງເທື່ອມື້ນີ້ກໍຈະວ່າມາອີກ ບໍ່ຈັກຈະວ່າຈະຊິຂ້າມທັນຫຼືບໍ່. ຕອນນີ້ກໍໄດ້ ຝົນຕົກເໜືອເນາະ. ເຈົ້າ. ຖ້າມາກ້ອນໃຫຍ່ເຮົາຂ້າມບໍ່ໄດ້ເດ້ນີ້. ໂດຍ ໂດຍ. ຊິໄດ້ ແມ່ນ ໄປຫາແວະນອນແຖວນີ້ແຫຼະ ເຮົາຂ້າມບໍ່ໄດ້ເນາະ ພີ່ນ້ອງເອີຍ. ເຈົ້າ. ອັນນີ້ກໍຟ້າວຢາກເມືອຢູ່ ດຽວນີ້ຈັກຊິເຮັດໃດ ກໍເລີຍຟ້າວອັນນັ້ນ ນັດຊຸມເຈົ້າອອກມາເອົາເງິນນີ້ແຫຼະ ເພາະວ່າມາກໍບໍ່ພໍ້ເພິ່ນ. ມື້ວານນີ້ກໍມາເດ້. ໂດຍ. ຄືວ່າຊາວບ້ານໃນໝູ່ບ້ານນີ້ອອກໄຮ່ອອກນາເບິດເນາະ. ໂດຍ. ຊຸມເຈົ້າກໍໄປນອນນາບໍ່ໃນບ້ານ? ນອນນາ. ເອີ ຈະພໍແລ້ວງຽບເບິດເນາະ ແຕ່ລະເຮືອນເນາະ. ຊອກພຸ້ນແຫຼະ ແລ້ວໄຮ່ແລ້ວນາພຸ້ນແຫຼະ ຈັ່ງໄດ້ເຂົ້າບ້ານ. ເອີ ແຖວນີ້ຈະໄດ້ເຂົ້າມານອນບ້ານເນາະ. ໂດຍ. ສະແດງວ່າພວກທີ່ເຫັນໆຢູ່ນີ້ກໍມີແຕ່ພວກນາຕີນບ້ານເນາະ. ເອີ ຕີນບ້ານນັ້ນແຫຼະ. ເອີ ໂດຍ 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 ໂດຍ. ເອີ ແຕ່ທາງສາວລີຕອນນີ້ໄປຮັບຈ້າງ. ຮັບຈ້າງ. ແຕ່ວ່າເປັນໃດ ກ້າເພິ່ນຍາວແລ້ວບໍ່? ເອີ ເລີ່ມຍາວແລ້ວ. ຍາວພໍດີດຳແລ້ວບໍ່ຊະ? ຍັງ ຍັງ. ໂອ້ ສະນັ້ນກໍມີແຕ່ວ່າ ອັນນ່າ ຝາກບອກເພິ່ນເດີນະບ້ານ. ໂດຍ ໂດຍ. ມາລະ ດຽວຊິບອກນຳລູກເພິ່ນເດີ ຄືວ່າແມ່ຕູ້ເພິ່ນໃຫ້ເງິນອັນນີ້ຫະ. ໂດຍ. ໃຫ້ໄປອັນໄຖນາເດີ. ໂດຍ ເຮົາຊິແນະນຳໃຫ້. ເອີ ໄປຈ້າງຄົນມາໄຖນາເນາະ. ໂດຍ ໂດຍ. ຈ້າງນ້ອງເພິ່ນເອງແຫຼະ ຄືເພິ່ນວ່າລົດໄຖນ້ອງເພິ່ນເອງ ເພິ່ນເວົ້ານະເນາະ. ຈັກໜ້ອຍຄ່ອຍອອກພາສີ. ເອີ ເອງດອກ. ດຽວຫ້ອງ ໂອ້ ພຸ້ນ ບຸດສະດີເພິ່ນຢູ່ໃນສວນເນາະ. ໂດຍ. ເພິ່ນກໍມາແຫຼະພີ່ນ້ອງ ໄປດູແລສວນ. ມາພີ້ບຸດສະດີ ມາເອົາເງິນກ່ອນ. ນີ້ພີ່ນ້ອງເອີຍ ກະຝົນຕົກຕະຫຼອດເລີຍໃນຊ່ວງນີ້ເນາະ. ເຈົ້າ. ມື້ນີ້ກະຈົນຊິຄ່ຳ ຕອນນີ້ກໍບ່າຍ 2 ອະເນາະ. ນີ້ກໍແຂ່ງຝົນມາແຕ່ນາພຸ້ນ. ເອີ ມາສວນບຸດສະດີນີ້. ເອີ ເອົາ ສະບາຍດີ ບຸດສະດີເດີ. ເພາະວ່າວາລາວກໍໂທໃຫ້ເພິ່ນ. ເຈົ້າ. ນັ້ນນະ ຢ້ານວ່າທາງແມ່ຕູ້ກັບພໍ່ຕູ້ເພິ່ນກໍເປັນຫ່ວງ ຢ້ານບໍ່ທັນເນາະ. ໂດຍ ໂດຍ. ຢ້ານບໍ່ທັນ ກໍຍັງບໍ່ທັນໄຖຫຸດ. ຍັງບໍ່ທັນໄຖຫຸດ. ໂດຍ. ຖ້າເຮົາໄຖແຫຼະ ບໍ່ຕ້ອງໄຖຫຸດກໍໄດ້ລະວ່າ ຫຼືວ່າໄຖແລ້ວກໍຄາດດຳເລີຍ. ບໍ່ ຢ້ານມັນແຂງຫັ້ນນະ. ໂອ້ ຊິພໍຢູ່ບໍ່ສະ ເງິນ 2 ລ້ານ? ກະມີແຕ່ວ່າໃຫ້ເພິ່ນອັນນັ້ນເດີ ໃຫ້ແມ່ເຈົ້າເອົາໄປຈ້າງນ້ອງຊາຍ ອັນນັ້ນນະ ຫຼືວ່ານ້າບ່າວເຈົ້າເນາະ. ໂດຍ. ເອີ ໄຖໃຫ້ເດີ. ໂດຍ. ທັງໄຖ ທັງອັນ ທັງໄຖຫຸດ ທັງໄຖດຳ ທັງອັນນັ້ນ ຢູ່ນຳກັນນີ້ແຫຼະເດີ. ໂດຍ. ຊື້ນ້ຳມັນແດ່ເດີ. ໂດຍ. ເງິນ 2 ລ້ານ ເງິນແມ່ຕູ້ເດີ ຄືເພິ່ນເວົ້າວ່າຊິໃຫ້ຫັ້ນເດີ. ໂດຍ. ກໍໄດ້ເຮັດຕາມສັນຍາແຫຼະເດີ ເພາະວ່າມາຄູ່ມື້ກໍບໍ່ເຫັນຊຸມເຈົ້າ ໄປນາແຕ່ເດິກພຸ້ນ. ໂດຍ. ໂອ້ ໄປຮັບຈ້າງເຂົານະ. ແມ່ນ. ເອີ ຈັກມື້ແລ້ວໄປຫະ? ໄດ້ຮອດທິດໜຶ່ງແລ້ວບໍ່ນີ້? ຕະຫຼອດແຫຼະ ເພິ່ນໄປຕະຫຼອດ. ເອີ ໄປຕະຫຼອດບໍ່? ໂດຍ. ໂອ້ ດີແລ້ວສະ ດີໃຈນຳ ຊິໄດ້ເຂົ້າກິນຫຼາຍໆເດີ ຈັ່ງບໍ່ໄດ້ອັນນ່າໄປຂໍໃຜອີກບາດນີ້ເນາະ. ແລ້ວກໍບວກໃສ່ກັບເງິນອັນທີ່ເພິ່ນໃຫ້ນີ້ ກໍໄປເຮັດນາຕົວເອງເນາະ. ໂດຍ ໂດຍ. ກໍໄດ້ເຂົ້າເພີ່ມແລ້ວນີ້ເນາະ. ເຈົ້າ. ນາເຮົານີ້ຍັງເກັ່ງ ຖ້າເກີດວ່າມັນບໍ່ໄດ້ແທ້ໆ ກໍໃຫ້ມັນໄດ້ຈັກ 10-20 ສອບຍັງດີເນາະ. ຕ້ອງໄດ້ ຄັນວ່າໃສ່ປຸຍໃສ່ນະ ໃສ່ປຸຍຕ້ອງໄດ້ເນາະ. ໂດຍ. ເພິ່ນກໍຊື້ປຸຍໃຫ້ສອບໜຶ່ງແຫຼະ. ເຈົ້າ. ກໍເອົາໄວ້ຫວ່ານເດີ ຍາມເຂົ້າມັນອັນນັ້ນ ແລ້ວກໍຍາມເຂົ້າມັນຕັ້ງທ້ອງກໍໄດ້ເນາະ ຫຼື ບໍ່ ຕາມຫຼັກນີ້ຕ້ອງເລັ່ງກ່ອນບໍ່? ໃສ່ປຸຍເລັ່ງບໍ່? ໄດ້ບໍ່? ບໍ່ ເອົາຮອງພື້ນກ່ອນ. ຮອງພື້ນນະ. ໂອ້ຍ ສະແດງວ່າຮອງພື້ນແຫຼະສອບໂຕນີ້ເນາະ. ເອີ. ເອົາໄປຮອງພື້ນເລີຍ ຖືກຕ້ອງແຫຼະ. ເຈົ້າ. ຕອນກ່ອນຊິດຳຫັ້ນເນາະ ແລ້ວ ໂດຍ ໂດຍ. ຫວ່ານໃສ່ເດີ. ເອີ ໂຕນັ້ນ ເຮັດເປັນຢູ່ບໍ່? ອັນນ່າ ໄຖຫຸດແລ້ວແມ່ນບໍ່ແຫຼະ? ໄຖຫຸດແລ້ວ ແລ້ວກໍໄຖອັນ ໄຖຊິດຳ ແລ້ວກໍຫວ່ານ ແລ້ວກໍຄາດຖົມຮອງພື້ນເນາະ. ໂດຍ. ແລ້ວກໍດຳເລີຍບາດນີ້ເນາະ. ໂດຍ. ເອົາ ອັນນີ້ກໍຊິໄດ້ມອບເງິນໃຫ້ເດີ 2 ລ້ານເດີ. ໂດຍ. ເອົາ ອັນນີ້ກໍເປັນເງິນ ອັນນ່າ ຜູ້ໃຫຍ່ໃຈດີ ຜູ້ທີ່ຊ່ວຍເຫຼືອຊຸມເຈົ້າມາຕະຫຼອດຫັ້ນແຫຼະເດີ. ໂດຍ. ຈຳໄດ້ຢູ່ບໍ່ໃຜນີ້? ໃຜແຫຼະ? ຈຳໄດ້ຢູ່ບໍ່? ແມ່ຕູ້ນົງ. ອໍ ພໍ່ຕູ້. ເອີ ພໍ່ຕູ້ຫຍັງຊະ? ພໍ່ຕູ້ຈັນ ຄຳບຸນເຮືອງ. ເອີ ນັ້ນແຫຼະ ຜູ້ທີ່ວ່າຊ່ວຍເຫຼືອຊຸມເຈົ້າ. ຈັກໜ້ອຍເພິ່ນກໍບອກຢູ່ວ່າໃຫ້ຊຸມເຈົ້າຕັ້ງໝັ້ນ ອັນນ່າ ໄປຮັບຈ້າງ ອັນນ່າ ຊ່ວຍເຫຼືອເຂົາເອົາເຂົ້າເດີ. ໂດຍ. ເອົາ ຊິມອບເງິນໃຫ້ເລີຍເດີ ບາດນີ້ເດີ. 2 ລ້ານເດີ. ເອີ ນີ້ ເອົາ ຂອບບຸນຂອບຄຸນເພິ່ນແດ່. ເອີ ຂອບຄຸນເດີ ແມ່ຕູ້ນົງ ຊ່ວຍເຫຼືອຂ້ອຍ. ໃຫ້ເງິນກັບພໍ່ຕູ້ຈັນຄຳບຸນເຮືອງ. ໂດຍ. ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ. ໂດຍ ໂດຍ ໂດຍ. ຂໍໃຫ້ອາຍຸໝັ້ນຂວັນຍືນ. ສາທຸເນາະ. ດີໃຈຢູ່ບໍ່ບາດນີ້ຊິໄດ້? ດີໃຈ. ຊິໄດ້ຄ່ານ້ຳມັນເລີຍ. ໂດຍ. ອັນນີ້ຫາ ເຂົາວ່າຊຸມເຈົ້າໄປຮັບຈ້າງນີ້ ເງິນ 2 ລ້ານນີ້ຈັກມື້ ເຈົ້າວ່າ? ຮະ? 20 ມື້. 20 ມື້ຫັ້ນເດ. ອັນນີ້ເພື່ອຊິໄດ້ເງິນມານີ້ ໃຫ້ຕັ້ງໃຈເດີ. ໂດຍ. ຕັ້ງໃຈ ອັນນ່າ ໄປຫາຮັບຈ້າງເອົາເຂົ້າ ແລ້ວກະໂຕນີ້ເອົາ ຕັ້ງໃຈເຮັດໃສ່ນາເຈົ້າຂອງເດີ. ໂດຍ. ບອກເພິ່ນເດີ ຢ່າໃຊ້ໂລໂລເລເລເດ້ ມີແຕ່ວ່າເອົາໄປ ອັນນ່າ ຊື້ນ້ຳມັນມາໄຖນາຢ່າງດຽວເນາະ. ເລື່ອງແມ່ບໍ່ແພ້ລູກ. ໄດ້ຍິນເດີ. ໂດຍ. ເຂົ້າໃຈຢູ່ບໍ່ນີ້? ເຈົ້າກຳກັບໄດ້ຢູ່ບໍ່ລະ? ເຂົ້າໃຈ. ເຈົ້າບອກໃຫ້ນ້າບ່າວເຈົ້າເດີ ໄຖໃຫ້ເດີ. ໂດຍ. ເພິ່ນວ່າຢາກໄດ້ 2 ລ້ານ ເພິ່ນຊິໄຖໃຫ້ເບິດເລີຍເນາະ. ທັງນ້ຳມັນກໍຢູ່ນຳເພິ່ນເລີຍ ເພິ່ນບອກນະ. ແມ່ນຊັ້ນບໍ່? ທັງອັນນັ້ນເດີ ໄຖຮຸດຫັ້ນເດີ ຊະເດີ ໄຖຮຸດແລ້ວ ແລ້ວກະນ້ຳມັນກໍໃຫ້ເພິ່ນໄປຊື້ຢູ່ໃນຫັ້ນແຫຼະ. ຖ້າບໍ່ພໍກໍໃຫ້ເພິ່ນຮັບຜິດຊອບ ເພາະເພິ່ນຮັບປາກວ່າຊິ ຖ້າໄດ້ 2 ລ້ານແລ້ວເພິ່ນຊິທັງໄຖທັງຄາດທັງອັນນັ້ນໃຫ້ ແມ່ນບໍ່? ແມ່ນ. ແມ່ນບໍ່ລະ? ໂດຍ. ພໍແມ່ນບໍ່ເງິນ? ພໍ ພໍແລ້ວກະ ອັນນ່າ ຈັດໄປເນາະ. ໂດຍ. ມີແຕ່ເຮັດເລີຍບາດນີ້ ເພາະວ່າເຮົາຫາຮັບຈ້າງ ຮັບຈ້າງໄດ້ແຕ່ຊ່ວງນີ້ເນາະ ໜ້າບ້ານເນາະ. ເພາະວ່າດຳແລ້ວກະຍາກແຫຼະ. ຍາກ. ບາດນີ້ລໍຖ້າຕອນກ່ຽວອີກບາດນີ້ເນາະ. ກ່ຽວອີກ. ການຮັບຈ້າງກໍໄດ້ໃນຊ່ວງນີ້ແຫຼະພີ່ນ້ອງ. ຄືວ່າແຖວນີ້ເຂົາກໍດຳໄວເນາະນີ້. ດຳໄວອີ່ຫຼີ. ຕອນນັ້ນຫາກໍໄດ້ກ້າບໍ່ ນາທົ່ງນາ? ໄດ້ແລ້ວ ເລີ່ມຊິດຳແລ້ວ. ເລີ່ມດຳແລ້ວເນາະ. ໂດຍ. ຖ້າເພິ່ນໄດ້ລົງມືດຳກໍປະມານທິດໜຶ່ງເນາະ. ປະມານທິດໜຶ່ງ. ນ້ຳມັນຫຼາຍແລ້ວນີ້ ຕອນມັນແຫ້ງແລ້ງກໍແຫ້ງໄດ໋ພີ່ນ້ອງເອີຍ. ໂອ້ຍ ຈັກເທົ່າໃດເນາະ. ຄິດວ່າຊິບໍ່ໄດ້ເຮັດນາປີນີ້. ບັດມາບັດດຽວເນາະ ນາຈົນນ້ຳ ຝົນບໍ່ເຊົາເລີຍ. ລົ້ນໄຮ່ລົ້ນຄັນເລີຍ ກາຍເປັນພາຍຸເຂົ້າຝົນລິນຕະຫຼອດເລີຍດຽວນີ້ເນາະ. ນ້ຳຖ້ວມຫົນທາງຕະຫຼອດເລີຍ. ກໍເລີ່ມອີກ. ນັບແຕ່ວັນຈັນພຸ້ນແຫຼະ. ໜັກກວ່າເກົ່າອີກ. ຊິໜັກກວ່າເກົ່າອີກ. ໂດຍ. ແລ້ວພີ່ນ້ອງ ຖ້າເກີດວ່າຢູ່ໃຕ້ນີ້ຖ້ວມແລ້ວ ຄັນແມ່ນວ່າຕົກໄປຊີ້ເນາະ. ຖ້າຕົກຄູ່ມື້ຫຼາຍກໍຖ້ວມແລ້ວພີ່ນ້ອງເອີຍ ທາງອັນນ່າຢູ່ໃຕ້ເນາະ ທາງນາລຸ່ມຕ່ຳເນາະ. ເຈົ້າ. ແຕ່ນາສູງວ່າຊິພັດຄອງນ້ຳ ຕົກຄູ່ມື້ກໍບໍ່ເປັນຫຍັງເນາະ. ບັດນາຕ່ຳຫຼາຍກໍບໍ່ໄດ້ເດ້ ແຖວລາວນີ້ມັນເປັນແບບວ່າເຂົາເປັ່ງເຂື່ອນເປັ່ງຫຍັງແດ່ນະພີ່ນ້ອງເນາະ. ເອົາ ກໍມີແຕ່ຕາມນັ້ນເດີ. ພີ່ນ້ອງເອີຍ ກໍຖືວ່າ ມີຫຍັງອີກບາດນີ້ ເງິນຫຼົ່ນ ເນາະ. ບັດນີ້ກະແບ່ງກັນໄປຫາດຳນາບໍ່ ຫຼືໃດໆ ເຈົ້າ? ແບ່ງ ຄົນລະຈຸດຄົນລະບ່ອນຫັ້ນນະ. ເຈົ້ານີ້ໄປຈຸດໃດນີ້ຮະ? ນີ້ຈຸດບ່ອນນີ້ ນາເຂົານີ້ ລະແມ່ເພິ່ນຢູ່ພຸ້ນ. ບັດນີ້ ບໍ່ໄດ້ມີ ແມ່ໄປທາງໃໝ່ອີກ. ທາງໃໝ່ອີກ. ບັດນ້ອງອີກສອງຄົນນັ້ນເດ້ ໄປທາງໃດ? ໄປນຳແມ່ພຸ້ນ. ໄປດຳທາງນັ້ນເນາະ ໄຊພອນກັບອັນເຂັມພອນຫັ້ນໃດ. ໂດຍ. ແຕ່ວ່າເຈົ້ານີ້ເປັນຜູ້ໃຫຍ່ແລ້ວກໍໄປທາງອື່ນອີກເນາະ. ເຈົ້າໄປລວມແລ້ວນີ້ໄດ້ຈັກມື້ແລ້ວນະ? ທິດປາຍແລ້ວບໍ່? ແມ່ນ. ບໍ່ໄດ້ຢູ່ນະ. ບໍ່ໄດ້ຢູ່. ເລີກເຂົາດຳນາບໍ່ໄດ້ຢູ່ເລີຍ. ນັ້ນແຫຼະ ມັນຕ້ອງແບບນັ້ນແຫຼະ. ແຕ່ວ່າສວນກະເວລາດຳນາແລ້ວ ລະກັບມາດູແລເດີ ບັດນີ້ເດີ. ໂດຍ. ສວນກຳລັງງາມເດີ. ໂດຍ. ໝາກພິກໝາກເຂືອກຳລັງເລີ່ມອັນນັ້ນແຫຼະ. ຜັກບຸ້ງຫາເກັບໄປແລກອັນໝາກພິກແປ້ງນົວເດີ. ໂດຍ. ເຂົ້າໃຈນະ ຫຼືວ່າເກັບໄປເລາະຂາຍນະ ໄດ້ຂາຍ ເກັບເຂົ້າໄປຈຸດສຸມພຸ້ນເດີ. ອັນນ່າເກັບໄປ ຖ້າວ່າບໍ່ກ້າຂາຍກໍຂ້ອຍຊິພາເຈົ້າໄປເລາະຂາຍພຸ້ນ ຢູ່ຈຸດສຸມພຸ້ນ ຄົນຊື້ໃດ ໃຫ້ຊາວລີຫາໄປ ໃຫ້ແມ່ເຈົ້າຫາເດີ. ໂດຍ. ເອົາໄປເລາະແລະ ເລາະແຖວຕະຫຼາດນະ ເຂົາຊື້ຜັກບົ້ງ ມັນບໍ່ມີໄດ໋ຍາມນີ້. ໂດຍ. ເນາະ ພຸ້ນພີ່ນ້ອງເອີຍ ມາອີກແລ້ວຝົນບາດນີ້ ຈັກຊິທັນຫຼືບໍ່ ຈັກວ່ານ້ຳເໜືອມານີ້ ດຽວຊິໄດ້ກັບກ່ອນພີ່ນ້ອງເອີຍ ບາດນີ້ເນາະ. ແມ່ນ. ຂອບໃຈເດີນາຍບ້ານເດີ. ໂດຍ ໂດຍ ໂດຍ. ເອົາ ຂອບຄຸນ ຂອບຄຸນຫຼາຍໆເນາະ. ເອົາ ເຊັ່ນກັນເດີ. ໂດຍ. ເວລາຊິໄດ້ກັບກ່ອນພີ່ນ້ອງເອີຍ ບາດນີ້ກໍໄດ້ມອບເງິນມອບອັນນັ້ນເປັນທີ່ຮຽບຮ້ອຍແລ້ວເນາະ. ຊິໄດ້ອອກນາເລີຍບໍ່ນີ້ຮະ? ຊິໄປດຳນາເຂົາຕໍ່ເນາະ. ໄປດຳນາຊ່ອຍເຂົາອີກ. ຍັງບໍ່ທັນສຳເລັດຫັ້ນນະ. ເອົາ ໄປຊະ. ແຍກຍ້າຍກັນໄປເດີ. ຂອບໃຈເດີນາຍບ້ານເດີ. ໂດຍ ໂດຍ ໂດຍ. ບໍ່ມີຫຍັງມາຝາກມາຕ້ອນທາງວາລາກະ. ໂດຍ ໂດຍ. ເອົາ ຂອບອົກຂອບໃຈທາງນາຍບ້ານເນາະ. ໂດຍ ໂດຍ. ເອົາ ນີ້ແຫຼະພີ່ນ້ອງ ເບິ່ງສວນຜັກເພິ່ນນ້ອຍໆນະ ກໍຈັ່ງຊິເມືອ. ໄປ ໄປເບິ່ງແປັບໜຶ່ງ ຫຼັງຈາກບ້ານເບ້ຍຜັກບຸ້ງໄປພີ່ນ້ອງເອີຍ. ນີ້ ໂອ້ ຮະ ຕົກຫຼາຍກໍມັນບໍ່ງາມ. ເອີ ຝົນຕົກຫຼາຍກໍມັນບໍ່ງາມ. ແມ່ນ. ນີ້ພີ່ນ້ອງເອີຍ ຜັກບົ້ງເນາະ ຜັກບົ້ງມັນກໍພູຂຶ້ນ ເດັກລົງແດ່ ໂຕໃດເປັນພູຂຶ້ນນະ. ນີ້ພີ່ນ້ອງເອີຍ ເບ້ຍຜັກບຸ້ງ. ໂອ້ ເສື້ອຂາດໝົດເລີຍນະພີ່ນ້ອງເອີຍ ມື້ນີ້ ນີ້ເກາະຂ້າງເພິ່ນນີ້ ເກາະເສື້ອຂາດ ເສື້ອກັນຝົນຂາດເລີຍບາດນີ້. ນີ້ ຜັກບຸ້ງພີ່ນ້ອງ ບານໄປມື້ນັ້ນມັນກໍອອກຄັກຢູ່ນີ້. ໝາກພິກບໍ່ນະ? ໂດຍ. ໝາກພິກ ອັນນີ້ໝາກພິກອັນນັ້ນເນາະ ໝາກພິກອັນນ່າຂຽວພີ່ນ້ອງເອີຍ. ຖ້າໝາກພິກຂາວຫາ ມັນເປັນຕົ້ນແບບນີ້ບໍ່? ແມ່ນບໍ່ນີ້? ໝາກພິກຂາວໂຕນີ້ເນາະ. ນີ້ພີ່ນ້ອງເອີຍ ອອກໝາກແລ້ວເນາະ. ມັນຢາກເປັນເພ້ຍສ່ວນຫຼາຍເນາະ ເພ້ຍໄຟນີ້. ພວກນີ້ມັນເຮັດໃຫ້ໝາກກູດຫຍອງເຂົ້າ. ແຕ່ໝາກຫຸ່ງເພິ່ນອອກດອກກໍໄດ້ນີ້ເນາະ. ນີ້ພີ່ນ້ອງເອີຍ ໝາກຫຸ່ງນີ້ອອກດອກແລ້ວ. ຊິໄດ້ກິນໝາກຫຸ່ງແລ້ວບັດນີ້ເນາະ. ແຕ່ປູກໃນຫົວໂພນເດີ. ນີ້ ຫຼັງມາແຫຼະ ບໍ່? ຢູ່ຫົວໂພນຫັ້ນໃດ ໃນບ້ານ ຢູ່ນາພຸ້ນບໍ່? ເຈົ້າ. ໂອ້ຍ ເຕັມເລີຍ ເຕັມເລີຍຢູ່ນາເນາະ. ສອງໂພນ. ບັດຕົກແລ້ງໄປກະອັນນັ້ນເນາະ ເນົ່າ. ເອີຍ ມັນຕາຍເນາະ ມັນຢືນຕົ້ນຕາຍ. ຖ້າວ່າແຖວລຸ່ມຕ່ຳຈັ່ງຊີ້ກະອັນນັ້ນໄດ໋ນີ້. ເຈົ້າ. ອັນ ຄ້າຍໆ ຄືວ່າມັນອັນນ່າ ມັນອຶມນ້ຳນະ ມັນອຸ້ມນ້ຳຫຼາຍ ນ້ຳມັນອຸ້ມດິນຫຼາຍ ແລ້ວມັນກະເຮັດໃຫ້ດິນມັນອັນນັ້ນ ມັນຕາຍເນາະ. ໂອ້ ຍາມນີ້ອັນນັ້ນໄດ໋ ໃນບ້ານ ຜັກຫວານເອົາມາປູກໄດ້ເດ້ຍາມນີ້ ແຕ່ວ່າຂຸດຫວ່າງເອົາດິນກ້ອນໃຫຍ່ຫາ ຫວ່າງເອົາ ເອົາມາປູກຢູ່ເຮືອນນີ້ ໄດ້ບໍ່? ຫວານນີ້ບໍ່? ຜັກຫວານປ່າ. ມັນຊິຍາກອັນນັ້ນນະ. ຍາກບໍ່? ຍາກ ປູກຍາກນະ. ປູກຍາກບໍ່? ເພິ່ນວ່າໃຫ້ຊຸມເຈົ້າໄປຫາຜັກຫວານປ່າຫັ້ນແຫຼະ ເອົານັ້ນມາເດີ ຜັກຫວານກັບຍານາງເດີ ຍານາງມາປູກຫັ້ນນີ້ເດີ ຍານາງເດີ ບໍ່ສະດີເດີ. ເອົາຕົ້ນຍານາງມາບ້າງເອົາ ໄປບ້າງເອົາ ຄືໝາຍຄວາມວ່າບ້າງເອົາດິນ ບ້າງເອົາຮາກມັນມາ ໃຫ້ມັນຕິດມານຳ ແລ້ວເຮົາມາປູກໃສ່ ລອງເບິ່ງເດີ ຜັກຫວານປ່າເດີ ມີບໍ່? ທາງພໍ່ຕູ້ເພິ່ນວ່າ. ໂດຍ. ມີຢູ່ບໍ່? ກະວ່າ ຢ້ານບໍ່ມີໂຕອັນເບ້ຍມັນນະ. ບໍ່ມີໂຕເບ້ຍເນາະ. ມີແຕ່ກົກໃຫຍ່ຫັ້ນ. ກົກໃຫຍ່ມີບໍ່? ມີກົກໃຫຍ່. ກົກໃຫຍ່ສ່ຳໃດໃນບ້ານ? ໂອ້ຍ ກໍໃຫຍ່ປະມານສ່ຳຂາສ່ຳແຂ້ງນັ້ນແຫຼະ. ປໍ ຖ້າເອົາມາໄດ້ຄືຊິຄັກນະ ບ້າງເອົາໃຫຍ່ໆ. ໂອ້ ຫາກບໍ່ມີຕອນສ່ຳນີ້ ເຫັນເພິ່ນເອົາມາຕອນນັ້ນມາປູກຕາຍເບິດນີ້ເນາະ ມັນແຫ້ງ. ແຕ່ວ່າໃຫ້ເອົາມານີ້ ຖ້າເກີດວ່າເອົາມາໄດ້ ຫາເອົາມາໜ້າຝົນຈັ່ງຊີ້ເດີ ແລ້ວກໍບໍ່ໃຫ້ຖອນເອົາແຕ່ຕົ້ນມັນຫຼົ່ນໆ ແລ້ວມັນຕາຍນະ ເຂົາບ້າງເອົາດິນໃຫ້ມັນມີຮາກມັນຕິດນຳໃນດິນມາ ແລ້ວມາປູກຕິດວ່າຊັ້ນເດີ. ໂດຍ. ເອົາວ່າຊັ້ນແຫຼະເນາະ. ໄປບັດນີ້ໄປ ບໍ່ລະກະຊິກັບກ່ອນເດີນາຍບ້ານເດີ. ຝົນມາແລ້ວພີ່ນ້ອງເອີຍ ຖ້າວ່າຂ້າມຫ້ວຍບໍ່ໄດ້ນີ້ ຈັກຊິໄປນອນໃສມື້ນີ້ພີ່ນ້ອງເອີຍ. ນ້ຳເຊມັນມາບາດດຽວເລີຍ. ເອົາ ໄປກ່ອນເດີ. ເອົາ ໂອເຄພີ່ນ້ອງເອີຍ ຄລິບນີ້ວ່າລະກະຊິໄດ້ຂໍຕົວກ່ອນພີ່ນ້ອງເອີຍ ກັບບ້ານກ່ອນເນາະ ຢ້ານນ້ຳເຊມັນມາແລ້ວກະຊິກັບບໍ່ໄດ້ເນາະ. ໂອເຄ ຝາກໄປຕິດຕາມຄລິບຕອນຕໍ່ໄປພີ່ນ້ອງເອີຍ. ຄລິບນີ້ກະຊິໄດ້ຈົບລົງກ່ອນແຕ່ພຽງເທົ່ານີ້ເນາະ. ພໍ້ກັນໃໝ່ຄລິບໜ້າເນາະ. ໂອເຄ ບາຍບາຍພີ່ນ້ອງເອີຍ.